ສະຫວັດດີຄັບ ພໍ່ແມ່ພີ່ນ້ອງ ສະບາຍດີປ້າລຸງເບິດສູ່ຄູ່ສູ່ຄົນ ຕອນຄ່ຳໆ ຕອນແລງໆເນາະ. ມື້ນີ້ຊິພາມາເບິ່ງບັນຍາກາດຢູ່ທີ່ບ້ານບ່າວນົງ ກໍບໍ່ແມ່ນບ້ານເກີດ ເປັນຈັ່ງໃດແຫຼະ ບ້ານເກົ່າບ້ານແກ່ ແຖວເຂດບ້ານບ່າວນົງດີກວ່າເນາະ. ເຊິ່ງບັນຍາກາດໃນຊ່ວງນີ້ ພໍ່ແມ່ພີ່ນ້ອງ ກໍຖືວ່າແບບວ່າຮ້ອນແຮງ ອາກາດນີ້ ໂອ້ຍ ຮ້ອນອີ່ຫຼີ ພໍ່ແມ່ພີ່ນ້ອງ ບໍ່ຢາກຈະພັນລະນາເລີຍຄວາມຮ້ອນ. ແຕ່ດ້ວຍຄວາມເຄີຍຊິນ ເຮົາເປັນຄົນບ້ານນອກ ມັນກໍເລີຍຢູ່ໄດ້ ພໍ່ແມ່ພີ່ນ້ອງ. ຮ້ອນຊ່ຳນີ້ກໍຖືວ່າເປັນເລື່ອງປົກກະຕິເນາະ. ແທ້ຈິງນະ ຄົນໃນເມືອງກໍຄືຊິຢູ່ຍາກ ພໍ່ແມ່ພີ່ນ້ອງ. ເບິ່ງເພິ່ນເດີ ພໍ່ແມ່ພີ່ນ້ອງ. ເຮ ປາດໂທ້ ຄວາມວ່າຮ້ອນ ຕົ້ນໄມ້ພຸ້ນແຜະຈົນແບບວ່າເຊົາສູບໆເລີຍ. ລາວກໍຄືຊິແບບວ່າຮ້ອນ ເດີນຕໍ່ບໍ່ໄດ້ແລ້ວວ່າ ຮ້ອນອີ່ຫຼີເດ້ ພໍ່ແມ່ພີ່ນ້ອງ ແຖວເຂດນອກນີ້. ຕົກລະດູເດືອນມີນາເມສານີ້ ໂອ້ຍ ບໍ່ຢາກຈະເວົ້າ. ນີ້ແຫຼະ ແຖວເຂດຊົນນະບົດກໍຊິເປັນແບບນີ້ແຫຼະ ພໍ່ແມ່ພີ່ນ້ອງ. ເລົ້າເຂົ້າກໍຊິເປັນແບບນີ້ ເຮືອນກໍຊິເປັນແບບນີ້ ສ່ວນຫຼາຍກໍຍັງເປັນໄມ້. ຖ້າຄົນມີແດ່ກໍຊິເປັນເຮືອນດິນແບບພຸ້ນ ພໍ່ແມ່ພີ່ນ້ອງ ເຮືອນດິນແບບນັ້ນ. ຫ້ອງນ້ຳນີ້ກໍມີ 2-3 ປີຫຼັງນີ້ເດ້. ປົກກະຕິແຖວເຂດນີ້ບໍ່ຄ່ອຍມີຫ້ອງນ້ຳ. ຍາມຢາກໄປທຸລະກໍແລ່ນເຂົ້າປ່າ. ແຕ່ 2-3 ປີຫຼັງນີ້ເປັນແບບນັ້ນ. ຊ່ວງຫຼັງໆນີ້ລັດຖະບານເພິ່ນຊ່ອຍ ເພິ່ນຊ່ວຍເຫຼືອທາງດ້ານອັນນີ້ແຫຼະ ພໍ່ແມ່ພີ່ນ້ອງ ທາງດ້ານສຸຂະອະນາໄມເນາະ ເຂົາເອີ້ນວ່າສຸຂະອະນາໄມ ຈະໃຫ້ມີຫ້ອງນ້ຳໃນໝູ່ບ້ານ ທຸກຄົນສາມາດລົງຊື່ ຜູ້ໃດມີງົບ ຜູ້ໃດມີທຶນພໍອັນນີ້ ເພິ່ນກໍບໍ່ຊ່ອຍ ຜູ້ໃດທີ່ຂາດແຄນອີ່ຫຼີ ເພິ່ນກໍຊິຊ່ອຍ ເລື່ອງທໍ່ແລ້ວກໍສ້ວມ ພໍ່ແມ່ພີ່ນ້ອງ. ແລ້ວກະກໍ່ກໍກໍ່ເອງເດ້ ເພິ່ນຊ່ອຍແຕ່ທໍ່ກັບສ້ວມນັ້ນແຫຼະ ຫົວສ້ວມນັ້ນແຫຼະ. ອັນນີ້ກໍຄືເຮືອນນ້ອງເຕີນ ພໍ່ແມ່ພີ່ນ້ອງ ນ້ອງເຕີນທີ່ເພິ່ນຖືກຊ່ອຍເຫຼືອຈາກສັງຄົມໂຊຊຽວ ພໍ່ແມ່ພີ່ນ້ອງ ຈາກສັງຄົມໂຊຊຽວ. ແຕ່ກ່ອນເພິ່ນກໍຢູ່ຫຼັງນີ້ ແຕ່ກ່ອນເພິ່ນຢູ່ຫຼັງນີ້ກັບປູ່ຍ່າ ປູ່ຍ່າ ທາງບ້ານຫຼັງພໍ່ຫຼັງແມ່ຂອງຜົວເພິ່ນ ເພາະວ່ານ້ອງເຕີນເພິ່ນກໍເປັນຄົນທາງອື່ນມາເອົາຜົວຢູ່ພີ້. ອັນນີ້ເພິ່ນກໍຖືກຊ່ອຍເຫຼືອ ກໍໄດ້ບ້ານຫຼັງງາມ ຫຼັງໃໝ່ ແຕ່ວ່າກໍບໍ່ໄດ້ໃຫຍ່ ພໍ່ແມ່ພີ່ນ້ອງ 4 ຄູນ 4 ພໍດີ. ເພິ່ນກໍບໍ່ໄດ້ວ່າໃຫຍ່ປານໃດ ແຕ່ວ່າຫ້ອງນ້ຳນີ້ກໍ ໂອ້ ງາມ ງາມທີ່ສຸດແລ້ວ ພໍ່ແມ່ພີ່ນ້ອງ. ຫ້ອງນ້ຳນີ້ກໍງາມຫຼາຍນະ ງາມທີ່ສຸດໃນໝູ່ບ້ານກໍໄດ້ເດ້ ພໍ່ແມ່ພີ່ນ້ອງ ຕາມເບິ່ງນີ້ ງາມທີ່ສຸດໃນໝູ່ບ້ານເລີຍ ໃນຫ້ອງນ້ຳເພິ່ນນີ້. ຫຼືຫ້ອງນັ້ນກໍງາມຄືກັນ ຫ້ອງນັ້ນກໍງາມຄືກັນເນາະ ແຕ່ມັນເກົ່າແລ້ວ. ພຸ້ນ ຫຼັງພຸ້ນ ດຽວເບິ່ງຄືຊິງາມທີ່ສຸດໃນບ້ານ ໃນໝູ່ບ້ານນີ້ ຕ່າງແຕ່ວ່າຍັງບໍ່ແລ້ວ ພໍ່ແມ່ພີ່ນ້ອງ ຍັງບໍ່ແລ້ວ. ນີ້ແຫຼະ ພໍ່ແມ່ພີ່ນ້ອງ ເຂດຊົນນະບົດຈະເປັນແບບນີ້ແຫຼະ ເຮືອນຊານບ້ານຊ່ອງ. ຄຳວ່າຮ້ອນ ແບ້ນີ້ກໍຈົນໄປບໍ່ໄດ້ເລີຍນີ້ ຈັກຊິໄປຫາກິນຢູ່ໃສ. ພວກຍຸງພວກຫຍ້າກໍບໍ່ມີໃຫ້ກິນແລ້ວ ຕົກຍາມນີ້ ຝົນກໍບໍ່ຕົກ ຝົນກະຍັງບໍ່ຕົກເທື່ອ ພໍ່ແມ່ພີ່ນ້ອງ. ຖ້າມັນຕົກຢູ່ມັນກະບໍ່ຕົກ ປະມານ ຄິດວ່າໜ້າຈະອາທິດໜ້າ 2 ອາທິດພຸ້ນແຫຼະ ມັນຈັ່ງຄ່ອຍຕົກເນາະ. ມັນຈັ່ງຕົກ ຄິດວ່ານະ. ແຕ່ວ່າຊ່ວງນີ້ມັນຍັງ ຊ່ວງແລງໆນີ້ມັນຈະແບບບົດ ຄືຝົນຊິຕົກ ພໍ່ແມ່ພີ່ນ້ອງ. ຊ່ວງສວຍໆມານີ້ເລີ່ມແດດອອກແຮງແລ້ວ. ໂຕ ພໍ່ແມ່ພີ່ນ້ອງ ໂອ້ ກໍຊິມີເຮືອນຊານບ້ານຊ່ອງ ເຂົາເຈົ້າກໍມີອັນນີ້ ພໍ່ແມ່ພີ່ນ້ອງ ເບິ່ງນີ້ ຄືຊິເປັນແບບຕົ້ນອັນນີ້ນະ ໜໍ່ໄມ້ສາມລະດູບໍ ຈັກເອີ້ນໜໍ່ໄມ້ຫຍັງແຫຼະ. ມັນຈະເປັນແບບວ່າ ກິນໄດ້ຕະຫຼອດບໍ່ ໜໍ່ໄມ້ ໜໍ່ໄມ້ກິມຊຸງບໍ? ເພິ່ນມາປູກໄວ້ໃນນີ້ກໍຖືວ່າດີເນາະ ເພາະວ່າໃນເຂດນີ້ບໍ່ຄ່ອຍມີ ທາງພຸ້ນຈະເປັນກໍໜໍ່ໄມ້ອີກແບບໜຶ່ງເດ້ພີ່ນ້ອງ ແຕ່ໂຕນີ້ກໍໜໍ່ໄມ້ທີ່ກິນໄດ້ ກິນໄດ້ນະ ໃຫ້ພີ່ນ້ອງ ອັນນີ້ເຫັນແລ້ວກໍ ໂອ້ ບໍ່ໄດ້ຍ່າງເຂົ້າໄປທາງໃນເດ້ພີ່ນ້ອງ ຍ່າງເຂົ້າໄປທາງໃນມັນຊິແບບແຫ້ງແລ້ງ ໂອ້ຍ ບ້ານເລັກໆນ້ອຍໆ ບ້ານເກົ່າບ້ານແກ່ກໍມີເບິດ ໃຫ້ພີ່ນ້ອງ ໂອເຄ ໃຫ້ພີ່ນ້ອງ ອັນນີ້ຄືບັນຍາກາດຂອງເຮືອນເພິ່ນນີ້ແຫຼະ ມາພາເບິ່ງບັນຍາກາດຍາມຮ້ອນ ໂອ້ຍ ເບິ່ງບ່າວນົງນີ້ກໍນີ້ ຈັກຮ້ອນບໍ່ຮ້ອນ ຈົນແບບວ່າໜ້າດຳຄຳຂຽດ ຮ້ອນແດດແຮງ ຂີ່ລົດແຕ່ລະມື້ນີ້ກໍ ໂອ້ຍ ຕາກແດດ ແຕ່ບ່າວນົງກໍໃສ່ເສື້ອແບບນີ້ໄປພີ່ນ້ອງ ໃສ່ເສື້ອແບບນີ້ ມັນກໍເລີຍແບບກັນແດດແດ່ ກັນແດດແດ່ ຄັນຊັ້ນໄໝ້ເລີຍໄປພີ່ນ້ອງ ເບິ່ງແຕ່ຜົມໄປພີ່ນ້ອງພຸ້ນ ຜົມມັນກໍຈົນແບບ ຈົນເປັນອອກມັນເບິດນະ. ບ່າວນົງນີ້ເປັນຄົນຜົມບາງເລີຍພີ່ນ້ອງ ຜົມບາງແດ່ ຜົມບໍ່ຄ່ອຍໜາ ຕັ້ງແຕ່ເກີດ ຜົມບໍ່ໜານະ. ປາດໂທ້ ພໍ່ແມ່ພີ່ນ້ອງຢູ່ຈັງຫວັດອື່ນ ປະເທດອື່ນກໍຮ້ອນຄືກັນບໍ່ ພີ່ນ້ອງ? ອັນນີ້ຖ້າວັດເບິ່ງນີ້ເກືອບ 30 ຢ້ານ 30 ກວ່າອົງສາ 35 36 ຖືວ່າສູງເດ້ພີ່ນ້ອງ ກາງເວັນ ຖືວ່າສູງນະ. ຄັນຮອດ 40 ນີ້ ໂອ້ ບໍ່ໄຫວເລີຍແຫຼະ ສ່ຳກັບອາຟຣິກາແຖວທະເລຊາຍພຸ້ນແຫຼະ. ອັນນີ້ຕ່າງແຕ່ມັນບໍ່ມີດິນຊາຍ ມັນກໍເລີຍແບບບໍ່ຮ້ອນ. ຖ້າເປັນດິນຊາຍເບິດນີ້ ມັນແບບວ່າຄວາມອາຍຮ້ອນຈາກທະເລຊາຍເນາະ ມັນຈະຮ້ອນແຮງນະ ໄປພີ່ນ້ອງ. ເອົ້າ ມື້ນີ້ກະມາຫານ້ອງເຕີນເພິ່ນນັ້ນແຫຼະພີ່ນ້ອງ. ແຕ່ວ່າສາວພອນເພິ່ນກໍບໍ່ຢູ່ ສາວພອນໄປຫາຂໍເຂົ້າເພິ່ນນະ. ໄປຫາຂໍເຂົ້າແລ້ວເດີພີ່ນ້ອງ ສາວພອນອຶດເຂົ້າອຶດນ້ຳແລ້ວ ເພາະວ່າຫຍັງ ຄືຊິລູກເພິ່ນຫຼາຍນັ້ນແຫຼະພີ່ນ້ອງ. ລູກເພິ່ນຫຼາຍແດ່ ແລ້ວກະຄົນໃນເຮືອນກະຫຼາຍຄົນແດ່ ກະເຮັດໃຫ້ອຶດເຂົ້າຢູ່ໄດ໋ພີ່ນ້ອງ. ແຖວເຂດນອກນີ້ບໍ່ແມ່ນຕ້ອງເວົ້າ ສ່ວນຫຼາຍແນວເຮືອນຢູ່ເຮືອນນອນນີ້ກະບໍ່ຄ່ອຍລຳບາກດອກ ອຶດແຕ່ເຂົ້າ ອຶດແຕ່ເຂົ້າ. ເພາະວ່າເຂົ້ານີ້ ໂອ້ຍ ມັນຈັ່ງໃດລະ ມັນເກືອບເບິດທຸກຫຼັງຄາໄປແລ້ວເນາະ ເກືອບທຸກຫຼັງຄາເລີຍ ເຂົ້ານີ້ບໍ່ຄ່ອຍພໍ ຕົກເດືອນນີ້ແຫຼະນີ້ ມີນາ ເມສາ ມິຖຸນາບໍ ເດືອນ 5 ເດືອນ 6 ນີ້ ໂອ້ຍ ເຂົ້ານີ້ຢາກເກືອບບໍ່ພໍ ເພື່ອຊິໄດ້ກິນອີກພຸ້ນ ເດືອນ 11 12 ພຶສຈິກາ ທັນວາພຸ້ນ ເພື່ອຊິໄດ້ເຂົ້າກິນອີກ ເພື່ອຊິໄດ້ກິນເຂົ້າໃໝ່ ເຂົ້າເກົ່າກໍເບິດໄປແລ້ວ ຈົນໄດ້ໄປຂໍ. ນີ້ແຫຼະ ແຖວເຂດຊົນນະບົດຊິເປັນແບບນີ້ໄປພີ່ນ້ອງນະ. ໂອເຄ ມື້ນີ້ບ່າວນົງກໍມາເລົ່າສູ່ຟັງ ເຂດຊົນນະບົດບ້ານນອກເມືອງລາວຈະເປັນແບບນີ້. ບ່າວນົງກໍຄິດວ່າໜ້າຈະເປັນທຸກເມືອງທຸກບ້ານ ຂາດເຂົ້າ ເຂົ້າສານ. ຖາມວ່າເຮັດນາບໍ່? ມັນກໍເຮັດຢູ່ໃຫ້ພີ່ນ້ອງ ເຮັດຢູ່ ເຮັດຢູ່ ແຕ່ມັນບໍ່ໄດ້ຫຼາຍ. ບາງຄົນກໍສອງຄອບຄົວເຮັດທົ່ງໜຶ່ງໄຮ່ໜຶ່ງ ເຮັດແບບເຮັດລວມກັນຫັ້ນນະ ແບ່ງໆກັນ ມັນກໍເລີຍໄດ້ໜ້ອຍ. ເອົ້າ ໃຫ້ພີ່ນ້ອງຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ. ໄປໃສນັ້ນ? ໄປຊື້ຂະໜົມ. ໂຕ ຊື້ຂະໜົມໃຫ້ລູກ ໄປຊັ້ນນະ. ໂອ້ ໂຕ ໂອເຄ ໂອເຄ ຈົບພຽງເທົ່ານີ້ກ່ອນເດີ ໃຫ້ຝາກເບິ່ງ.